ອ້ ຕັກກະແຕນໃຫຍ່ທ່ານຜູ້ຊົມ ເຫັນຕັກກະແຕນໃຫຍ່ໂຕໜຶ່ງແລ້ວ. ໂອ້ ໂອ້ ໃຫຍ່ແຮງໂຕນີ້. ເຮີ້ຍ ອຶບ ນີ້ ນີ້ເນາະ ຕັກກະແຕນໃຫຍ່. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນເດີ. ສະບາຍດີ ແລ້ວກະສະຫວັດດີພີ່ນ້ອງທາງຝັ່ງໄທນຳເດີ. ມື້ນີ້ເນາະ ເຮົາມາຫາຢູ່ຫາກິນກາງຄ່ຳກາງຄືນເນາະພີ່ນ້ອງ ມາຍ່າງຕັກກະແຕນເນາະ ຍ່າງຕັກກະແຕນແມງມັນຕາມພາສາຄົນຢູ່ບ້ານນອກຄອກນານີ້ເນາະ. ນີ້ຄືຕັກກະແຕນນ້ອຍເນາະ ກະຊິໂຕບໍ່ໃຫຍ່ປານໃດເນາະ ເພາະວ່າເຮົາມາຍ່າງຕາມທົ່ງໄຮ່ທົ່ງນາແບບນີ້ເນາະນີ້. ເພາະວ່າຈັບກາງຄືນນະ ມັນຊິບໍ່ຫຼັກເນາະ ມັນຈັບສະບາຍກວ່າກາງເວັນ ປະມານນີ້ເນາະ. ມາຄົນດຽວເນາະ ບໍ່ໄດ້ມາ ບໍ່ມີໝູ່ມານຳມື້ນີ້ ມືກ້ອງກໍບໍ່ມີເນາະ ມາຄົນດຽວລຸຍດຽວເນາະ ທ່າມກາງບັນຍາກາດມືດໆເນາະ ຄົນດຽວ ຢູ່ຕາມທົ່ງໄຮ່ທົ່ງນາເນາະພີ່ນ້ອງ. ມີແຕ່ສຽງແມງໄມ້ ສຽງໝາເຫົ່າ ແລ້ວກໍມີສຽງເພງພ້ອມເນາະ ເພິ່ນເປີດຢູ່ຊຸຍ ສຽງບັກດັງ ໄດ້ຍິນຮອດບ້ານຊິໃດກໍໄດ້ຍິນເນາະ. ເຮົາກໍຊິຄ່ອຍຍ່າງໄປມາເບິ່ງກັນວ່າ ໃນຄ່ຳຄືນນີ້ເຮົາຊິໝານສ່ຳໃດເນາະ ຊິໄດ້ພໍຂົ້ວມື້ອື່ນຢູ່ບໍ່ເນາະ. ມາເບິ່ງພ້ອມກັນເລີຍເນາະທ່ານຜູ້ຊົມ. ກໍມີຫຼາຍຢູ່ເນາະນີ້ ນີ້ໃກ້ໆນີ້ມັນກໍບໍ່ໄປເນາະທ່ານຜູ້ຊົມ ນີ້ ມັນຢູ່ໂຕໃກ້ໆນີ້ມັນກໍບໍ່ໄປເນາະ ກາງຄືນ ເພາະວ່າມັນບໍ່ໄດ້ຫຼັກເນາະ. ນີ້ເນາະ ບໍ່ຮູ້ວ່າຕັກກະແຕນນີ້ຈັກເພິ່ນເອີ້ນແບບໃດເນາະ ບໍ່ຮູ້ຊື່ມັນ ເຄີຍເກັບແຕ່ນ້ອຍໆພຸ້ນເນາະ ຕັກກະແຕນນີ້ຮະ. ເວລາເຮົາເປີດໄຟແລ້ວມັນບິນມາຕອນຫົວແລງ ບໍ່ຮູ້ວ່າຊື່ມັນຕັກກະແຕນອີ່ຫຍັງເອີ້ນ ໃຜຮູ້ກໍຄອມເມັນບອກກັນແດ່ເດີ. ນີ້ໂຕນີ້ ໂອ້ ໃຫຍ່ຢູ່ນະ ເອົາທາງໃດດີອັນນີ້ ອຸ້ຍ ມາຮອດພີ້ແລ້ວເນາະ. ນີ້ ນີ້ ໂຕໃຫຍ່ເຕີບ ນີ້ ອຸ້ຍ ບິນໄປແລ້ວໂຕໜຶ່ງເນາະ ກີ້ນີ້ໂຕໜຶ່ງບິນໄປ. ອັນນີ້ຄືຊິແມ່ນແມງມັນເນາະ ໜ້າຈະເປັນແມງມັນໂຕນີ້ ແມງມັນນ້ອຍ ບໍ່ແມ່ນແມງມັນໃຫຍ່ ນີ້ເນາະ. ອຸ້ຍ ໄປ ບໍ່ແມ່ນແມງຕັກກະແຕນ ຈັກແມງຫຍັງເນາະ ຄ້າຍໆຄືແມງມັນ ແຕ່ບໍ່ແມ່ນແມງມັນເນາະ. ມັນກໍບໍ່ມີໂຕໃຫຍ່ເນາະ ມີແຕ່ໂຕນ້ອຍໆເນາະ ສ່ວນຫຼາຍ. ອຸ້ຍ ນີ້ນະ ສອງໂຕເລີຍນະທ່ານຜູ້ຊົມ ນີ້ໆ ສອງໂຕເລີຍນີ້. ອ້າວ ຫຼົບກ້ອງອີກເມ ນີ້ເນາະ. ເຮົາຈະເອົາສອງໂຕພ້ອມກັນເລີຍນະ ກຳໄດ້ສອງໂຕພ້ອມກັນ. ນີ້ທ່ານຜູ້ຊົມ ແມງອັນນີ້ມັນບິນ ມັນບິນ ບິນໄປກີ້ນີ້ເນາະ ຈັກແມງຫຍັງ ດຽວເຮົາຊິລອງກຳເອົາໄວໆເນາະ ກັບ ໂອ້ ໄດ້ເສີຍເນາະ. ອັນນີ້ຈັກແມງຫຍັງເນາະ ແມງມ້າບໍ່ ຫຼືແມງອີ່ຫຍັງເຂົາເອີ້ນ ບໍ່ກ້າຈັບເອົາເນາະ ບໍ່ກ້າກິນ ບໍ່ເຄີຍກິນແມງຊະນິດນີ້ ບໍ່ເອົາດີກວ່າເນາະ ປ່ອຍມັນໄປດີກວ່າ. ແມງມັນນ້ອຍນີ້ ເວລາຂົ້ວມາກິນແລ້ວມັນແຊບເນາະ ນີ້ ແຊບກວ່າຕັກກະແຕນ ແລ້ວກະແຊບກວ່າແມງໄມ້ ແມງມ້າ ແມງອັນນັ້ນອີກເນາະ. ມັນໆ ສົມຊື່ກັບແມງມັນອີ່ຫຼີ. ຈະເອ ສ່ວນຫຼາຍມີແຕ່ແມງມັນນ້ອຍແບບນີ້ເນາະ ຫຼາຍ. ຕັກກະແຕນຍັງບໍ່ຄ່ອຍຫຼາຍປານໃດ ແຕ່ວ່າແມງມັນໂຕໃຫຍ່ຍັງບໍ່ເຫັນເນາະ ຍັງບໍ່ເຫັນຈັກໂຕເລີຍແມງມັນໃຫຍ່ ເຫັນແຕ່ແມງມັນນ້ອຍ. ແມງມັນໃຫຍ່ນະ ສ່ວນຫຼາຍເຫັນກາງເວັນເນາະ ເວລາເຮົາກ່ຽວເຂົ້າໃກ້ຊິແລ້ວ ໄປລັດຢູ່ຄັນນາ ມັນເຕັ້ນດອງແດງດອງແດງອອກມາແຕ່ປ່າເຂົ້າ. ໂອ້ ດິນແຖວນີ້ເລີ່ມຫຼົ່ມແລ້ວທ່ານຜູ້ຊົມ. ໂອ້ ເຮົາຕ້ອງບ່ຽນອອກມາທາງນີ້ເນາະ. ອຸ້ຍ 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 ຫຼົ່ມ. ສຽງແມງຊອນເນາະ. ໂອ້ ນີ້ມີແຕ່ຄວາຍແມງຊອນເນາະ. ແມງຊອນນີ້ກໍເຂົາໄດ້ຫຼາຍກໍເອົາມາຂົ້ວແຊບຄືກັນນະເນາະ. ດຽວຈັກມື້ຊິເອົາຕູ້ MP3 ໄປເປີດຕໍ່ສຽງລໍ້ແມງຊອນເນາະ ລອງເບິ່ງມັນຊິໄດ້ບໍ່. ອຸ້ຍ ແມງແຕນຫຼືເປົ່າເນ່ຍ? ມີແມງແຕນນຳບໍ່ເນາະ? ແມງໃຍຫຼືເປົ່າ? ມັນຄືບໍ່ໄປວະ? ຢ້ານມັນຕອດເນາະ. ເຮົາຈັບເອົາແຕ່ກະແຕນພໍ. ກາງຄືນນະມັນຈັບງ່າຍເນາະ ແມງມັນນ້ອຍນີ້. ຖ້າກາງເວັນນີ້ ໂອ້ ບໍ່ໄດ້ທັນມັນໄດ໋ເນາະ ແມງ ມັນຮ້ອງ ມັນແຫ່ ໄປໃກ້ໜ້ອຍໜຶ່ງ ມັນກໍເຕັ້ນດົງ ເຕັ້ນດົງ ບິນປຶ້ນໄປໂລດ. ນີ້ ນີ້ ຕົວນີ້. ນີ້ ຕົວນີ້. ແຖວນີ້ຜືແຮງຫຼາຍເນາະ. ໂອ້ ພຸ້ນນະ ນີ້ກໍຊິເປັນປ່າເນາະ ແຄມໄຮ່ນາ ກົກແກເນາະ ມີກົກແກ ກົກກະດອກກະແດ້ງເນາະ. ນີ້ ໂອ້ ຜືຫຼົ່ມຫຼາຍທາງນີ້ເນາະທ່ານຜູ້ຊົມ. ພຸ້ນນະ ອຶບ ເບິ່ງໂຕນີ້ ອຶບ. ຜືຫຼົ່ມແຮງອີ່ຫຼີທາງນີ້ ກ່ຽວຍາກແຫຼະ ມື້ອື່ນແຮງກ່ຽວຍາກຊ້ຳ. ພຸ້ນນະ ຫຼົ່ມທັບເຂົ້າໝຸ່ນເບິດເນາະ. ບ່ອນຜືຫຼາຍ ຕັກກະແຕນກໍຫຼາຍເນາະ. ນະ ສອງໂຕເລີຍເນາະທ່ານຜູ້ຊົມນີ້. ສຽງເພງຢູ່ຊຸຍເປີດດັງໆເນາະ ໄດ້ຍິນຮອດສີ່ຫ້າໝູ່ບ້ານເນາະ. ຕອນນີ້ເວລາກະປະມານ 10 ໂມງເນາະ 10 ໂມງກາງຄືນ ຫຼືວ່າ 22 ໂມງ. ເຮີ້ຍ ຊິໄປໃສ ຊິໄປໃສນີ້? ນີ້ ໂຕນີ້ໃຫຍ່ໆ ອີ່ຫຼີ. ອຸ້ຍ ເອົ້າ ມັນຄືເຫັນເຮົາວະ? ບໍ່ເປັນຫຍັງ ເອົາໂຕນີ້ກ່ອນກໍໄດ້. ປັບ ໂອ້ ແຖວນີ້ຫຼາຍຢູ່ເນາະ ຜືຫຼາຍແຫຼະ ຕັກກະແຕນມັກຢູ່ນຳຜື. ນີ້ ໂຕນີ້ກໍໃຫຍ່ຢູ່. ໂອ້ ສຽງເພງແດນເນາະທ່ານຜູ້ຊົມ ໄດ້ຍິນບໍ່? ສຽງເພງແດນ ແດນ ແດນ. ໂອ້ ຕັກກະແຕນໃຫຍ່ທ່ານຜູ້ຊົມ ເຫັນຕັກກະແຕນໃຫຍ່ໂຕໜຶ່ງແລ້ວ. ໂອ້ ໂອ້ ໃຫຍ່ແຮງໂຕນີ້. ເຮີ້ຍ ອຶບ ນີ້ ນີ້ເນາະ ຕັກກະແຕນໃຫຍ່ ສີຂຽວ. ໂຕນີ້ເຮົາຊິປິດຂາດີດມັນອອກຊະກ່ອນເນາະ ຢ້ານມັນເຕັ້ນ. ໂອເຄ ມາກັນຕໍ່. ໂອເຄເນາະທ່ານຜູ້ຊົມ ຕອນນີ້ເຮົາກໍໄດ້ຂຶ້ນມາເຍືອງເບິ່ງໄຮ່ທີສອງເນາະ ແຕ່ວ່າມັນບໍ່ຄ່ອຍມີຕັກກະແຕນປານໃດ ແລະເຮົາກໍຊິໄດ້ກັບກ່ອນເນາະ ບາດນີ້ມັນບໍ່ມີແລ້ວ ເຮົາກໍຊິໄດ້ກັບກ່ອນເນາະ ເພາະວ່າຕອນນີ້ມັນກໍເດິກເຕັມທີແລ້ວເນາະ. ບັນຍາກາດກະງຽບເນາະ ເຮົາກໍຊິໄດ້ກັບກ່ອນເນາະ ເພາະວ່າຕັກກະແຕນມັນບໍ່ມີແລ້ວເນາະ. ດຽວຊິເອົາໃຫ້ເບິ່ງເນາະວ່າໄດ້ຫຼາຍສ່ຳໃດມື້ນີ້ເນາະ. ກະຊິປະມານນີ້ເນາະ ໄດ້ເຕັມຂວດໜ້ອຍໜຶ່ງເນາະ ພໍໄດ້ຂົ້ວກິນມື້ອື່ນເຊົ້າເນາະ. ນີ້ ຕັກກະແຕນເນາະ ໂຕໃຫຍ່ໂຕນ້ອຍປົນກັນເນາະ. ໂອເຄນະ ກະສ່ຳນີ້ເນາະ ສຳລັບຄລິບມາເຍືອງຕັກກະແຕນເນາະ ກະຊິປະມານນີ້ເນາະ. ຈັ່ງໃດກະຝາກທ່ານຜູ້ຊົມເນາະ ຊ່ວຍກົດໄລກົດຕິດຕາມເນາະ ໃຫ້ຊ່ອງໄກ່ DM Copy ເນາະ ເພື່ອຊິໄດ້ເປັນກຳລັງໃຈໃນການເຮັດຄລິບຕໍ່ໆໄປເນາະ. ສຳລັບຄລິບນີ້ເນາະ ຂໍໂຕລາກ່ອນເນາະ ກັບເມືອນອນກ່ອນເນາະ ແລ້ວພົບກັນໃໝ່ໃນຄລິບໜ້າເນາະ. ບາຍບາຍ ຂອບໃຈທີ່ຮັບຊົມ.